ພໍ່ໜຸ່ມອີ່ຫຼີ ຄືຊິບໍ່ຊົງດອກ. ຄັນວ່າຢາກໄດ້ແຫຼະ ຊິໃຫ້ນ້ອງນ້ອຍມອບໃຫ້. ຕ້ອງຂໍນຳນ້ອງນ້ອຍກ່ອນເນາະ. ເຈົ້າຕ້ອງ ເອົາ ພໍມອບເລີຍບໍ່? ຂໍກໍຂໍແນ່ເນາະເຮີ້ຍ. ເຮີ້ຍ ຂໍແທ້ບໍ່? ຂໍແທ້ ເອົ້າ ເອົ້າ ໃສ່ມາໜ່ອຍແມ່. ເອົາ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະພີ່ນ້ອງເນາະ. ຄືວ່າພົບພໍ້ກັນກັບນ້ອງປັດໄຊພີ່ນ້ອງເອີຍ. ໂດຍ ພີ່ນ້ອງເນາະ ພົບພໍ້ກັນຕອນນີ້ ຫຼັງຈາກທີ່ເຮົາກິນເຂົ້າກິນນ້ຳຫຍັງແລ້ວເນາະ ກະນັ່ງຫຼິ້ນນັ່ງຫົວກັນພີ່ນ້ອງເອີຍ. ນ້ອງປັດໄຊກະຊິມີແນວມາໃຫ້ທາງບ່າວນິວເພິ່ນພີ່ນ້ອງ ແຕ່ວ່າເຮົາກະຊິເຮັດແບບຫຍອກໆເພິ່ນໜ້ອຍໜຶ່ງ ພີ່ນ້ອງ ເຮັດເຊີພົງເຊີໄພຣສ໌ເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ຈັກເຊີໄພຣສ໌ບໍ່ເຊີໄພຣສ໌ ດຽວເບິ່ງນຳກັນພີ່ນ້ອງເນາະ. ກະເປັນນັ້ນນະ ຫຍັງເກາະ ໂດຣນພີ່ນ້ອງເນາະ ໂດຣນຕົວນ້ອຍທີ່ວ່ານ້ອງປັດໄຊຫຼິ້ນເມື່ອກ່ອນຫັ້ນແຫຼະພີ່ນ້ອງເອີຍ ຫຼິ້ນໃນເມື່ອກ່ອນ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ຫັ້ນແຫຼະພີ່ນ້ອງເອີຍ. ແລ້ວບັດນີ້ທາງຜູ້ໃຫຍ່ເພິ່ນຝາກໂຕໃຫຍ່ມາໃຫ້ນ້ອງປັດໄຊພີ່ນ້ອງເນາະ ເພິ່ນຝາກມາໃຫ້ນ້ອງປັດໄຊແລ້ວ ແລະເພິ່ນບອກວ່າໂຕນ້ອຍນີ້ເອົາປັນກັນໃຊ້ເດີ ເພິ່ນວ່າ ເພິ່ນວ່າໂຕນ້ອຍນີ້ເອົາໃຫ້ບ່າວນິວໃຊ້ ເອົາໃຫ້ບ່າວນິວໄປຫຼິ້ນພີ່ນ້ອງເອີຍເນາະ. ນ້ອງປັດໄຊກໍວ່າໂອເຄກໍໄດ້ເນາະ ໃນເມື່ອຜູ້ໃຫຍ່ເພິ່ນບອກມາພີ່ນ້ອງເອີຍເນາະ ຕາມຈຸດປະສົງເພິ່ນພີ່ນ້ອງເອີຍ. ເຮົາກໍເຮັດຕາມຄຳສັ່ງທີ່ເພິ່ນບອກພີ່ນ້ອງເນາະ. ຄືເພິ່ນບອກວ່າເອົາໃຫ້ບ່າວນິວ ເຮົາກໍຕ້ອງເອົາໃຫ້ບ່າວນິວພີ່ນ້ອງເນາະ. ກະປັນກັນໄປຫຼິ້ນຫັ້ນແຫຼະພີ່ນ້ອງເອີຍ ເພາະວ່ານ້ອງປັດໄຊກະມີໂຕໃຫຍ່ຢູ່ແລ້ວພີ່ນ້ອງເອີຍ. ແຕ່ວ່າພີ່ນ້ອງເນາະ ມີໂຕໃຫຍ່ ແຕ່ວ່ານ້ອງປັດໄຊກະເຮັດມັນເສຍແຫຼະພີ່ນ້ອງເນາະ ເຮັດເສຍພີ່ນ້ອງເອີຍ. ກະດຽວຊິຂໍເລົ່າໃຫ້ FC ຟັງໜ້ອຍໜຶ່ງພີ່ນ້ອງເນາະ ກະຄືເລື່ອງຂອງເລື່ອງເປັນແບບນີ້ເນາະ ມື້ວານນີ້ ຫຼັງຈາກທີ່ນ້ອງປັດໄຊເທພື້ນຫ້ອງນ້ຳຊ່ອຍພໍ່ແລ້ວເນາະ ນ້ອງປັດໄຊກໍເມືອຫຼິ້ນພີ່ນ້ອງເອີຍ ເມືອຫຼິ້ນໂດຣນໂຕໃໝ່ຫັ້ນແຫຼະ ກະບິນ ເອົາຂຶ້ນບິນພີ່ນ້ອງເນາະ ເອົາຂຶ້ນບິນຊ່ວງປະມານ 5 ໂມງເຄິ່ງ 5 ໂມງເຄິ່ງ ເອົາຂຶ້ນບິນກະບິນໄດ້ໄປໄກນີ້ປະມານ 200 ກວ່າແມັດ ແລະຄວາມສູງນີ້ປະມານ 30 ຫາ 40 ຄວາມສູງຫັ້ນນະພີ່ນ້ອງເນາະ. ຖາມວ່າໄກບໍ່? ບໍ່ໄກພີ່ນ້ອງເນາະ ບໍ່ໄກ ແລ້ວກໍບໍ່ໃກ້ປານໃດຫັ້ນນະ ພໍດີແບບວິດໝູ່ບ້ານ ນ້ອງປັດໄຊບິນອອກໄປພີ່ນ້ອງເອີຍ. ແລ້ວບັດນີ້ສັນຍານມັນຂາດພີ່ນ້ອງເອີຍ ສັນຍານມັນຂາດແລ້ວ ແລ້ວນ້ອງປັດໄຊກໍບໍ່ໄດ້ເອະໃຈປານໃດພີ່ນ້ອງເນາະ ກໍຄິດວ່າ ເອີຍ ເພາະວ່າມັນມັກເປັນເດ້ ໂຕໃຫຍ່ເນາະ ໂຕທີ່ເພິ່ນສົ່ງມາໃຫ້ລ່າສຸດນະ ເພາະວ່າສັນຍານມັນມັກຂາດມັກຫາຍ ມັນບິນກະດຽວມັນກະເຊື່ອມໄດ້ວ່າຊັ້ນ. ນ້ອງປັດໄຊກະພະຍາຍາມໃຫ້ມັນເຊື່ອມຕໍ່ ແລ້ວກະປະ ແລ້ວກະເຍີງຫາສັນຍານຫັ້ນແຫຼະພີ່ນ້ອງ ເພາະວ່າເພິ່ນວ່າຄັນແນມເຮົາບິນໄປທາງໃດແລ້ວໃຫ້ເອົາຣີໂມດນະຫັນໄປທາງນັ້ນພີ່ນ້ອງເນາະ. ຜູ້ທີ່ເພິ່ນສົ່ງມາບອກ ນ້ອງປັດໄຊກະສຶກສາເບິ່ງຢູ່ພີ່ນ້ອງເອີຍ. ແລ້ວບັດນີ້ຜ່ານໄປປະມານ 20 ປາຍນາທີ 30 ນາທີນີ້ແຫຼະ ຄືວ່າປະມານຊົ່ວໂມງເຄິ່ງ ບໍ່ແມ່ນ ເຄິ່ງຊົ່ວໂມງພີ່ນ້ອງເນາະ. ນ້ອງປັດໄຊກໍເອະໃຈ ເອົາແລ້ວວ່າແບັດຄືນານເບິດ ມັນຄືນານກັບມາແທ້ວ່າ. ນ້ອງປັດໄຊກໍເລີຍບໍ່ແມ່ນແຫຼະວ່າ ບໍ່ແມ່ນແຫຼະ ຄິດໃນໃຈ ຈົນຄ່ຳພີ່ນ້ອງເນາະ ຈົນ 6 ໂມງເຄິ່ງ 7 ໂມງນີ້ແຫຼະ 6 ໂມງເຄິ່ງ 7 ໂມງ ແສງກໍເລີ່ມເບິດແລ້ວບາດນີ້. ໄລ່ເບິ່ງບິນ 5 ໂມງເຄິ່ງຈົນຮອດ 7 ໂມງ ວ່າມັນຊົ່ວໂມງເຄິ່ງແລ້ວໄດ໋ນີ້ວ່າ ມັນບໍ່ແມ່ນແລ້ວວ່າ ເພາະວ່າໂດຣນປົກກະຕິຫານ້ອງປັດໄຊເອົາຂຶ້ນບິນ ກໍຊິບິນໄດ້ຢູ່ປະມານ ຢ່າງເກັ່ງທີ່ວ່າຄະແນນວ່າມັນອັນນີ້ກໍ 20 ປາຍນາທີພີ່ນ້ອງເອີຍເນາະ. ແຕ່ວ່າມື້ວານນີ້ຫາ ມັນກະບໍ່ກັບມາເລີຍພີ່ນ້ອງເນາະ. ນ້ອງປາໄຊກະນຳຫາຕາມ GPS ໃນໂທລະສັບຫັ້ນແຫຼະ ກະເບິ່ງໃນ GPS ພີ່ນ້ອງເອີຍ ກະມັນບອກວ່າມັນຕົກແຖວໃກ້ເຮືອນຫັ້ນ ໃກ້ໆຮ້ານຄ້າ ແຖວເຮືອນນ້ອງປາໄຊຫັ້ນແຫຼະ. ນ້ອງປາໄຊກະໄປນຳເບິ່ງ ກະບໍ່ເຫັນພີ່ນ້ອງເອີຍເນາະ. ໄປຖາມຄົນແຖວນັ້ນ ເພິ່ນກະບໍ່ເຫັນມັນຕົກ ບໍ່ເຫັນມັນຫຍັງໃດວ່າ. ແລ້ວບັດນີ້ນ້ອງປາໄຊກະໄປເລາະຫາເບິ່ງທົ່ວ ເກືອບຊິວ່າທົ່ວເຊໂນພຸ້ນແຫຼະພີ່ນ້ອງເນາະ. ຫາເບິ່ງຫຼາຍບ້ານເຕີບພີ່ນ້ອງເອີຍ ນຳ GPS ນຳນັ້ນນຳນີ້ ໄປເບິ່ງ ບໍ່ເຫັນພີ່ນ້ອງເອີຍ. ຕື່ນເຊົ້າມາ ນ້ອງປາໄຊກະພະຍາຍາມເອົາໂດຣນຕົວນ້ອຍນີ້ນະ ໂດຣນທີ່ວ່າເພິ່ນສົ່ງມາໃຫ້ຕົວທຳອິດນີ້ນະ ໂດຣນຕົວນ້ອຍນີ້ບິນເບິ່ງ ບິນເບິ່ງແຖວຫຼັງຄາເຮືອນ ແຖວໝູ່ບ້ານ ແລ້ວກະແຖວອັນບ່ອນທີ່ວ່າ ຈຸດທີ່ວ່ານ້ອງປາໄຊບິນໄປຫັ້ນ ກະບໍ່ເຫັນພີ່ນ້ອງເນາະ. ແລ້ວນ້ອງປາໄຊກະປະກາດລົງເຟສແລ້ວເນາະ ປະກາດລົງທາງເຟສທາງລາຍ ກະບາງເທື່ອມີຜູ້ໃດເພິ່ນເຫັນມັນຕົກກະມັນຫຍັງພີ່ນ້ອງເນາະ. ແຕ່ວ່າຕອນນີ້ກະຍັງບໍ່ເຫັນໃຜຕິດຕໍ່ມາພີ່ນ້ອງເນາະ ເພາະນ້ອງປາໄຊກະຊິສົມມະນາຄູນໃຫ້ພີ່ນ້ອງເນາະ ຖ້າຫາກວ່າເພິ່ນເອົາມາສົ່ງພີ່ນ້ອງເນາະ. ເພາະວ່າເອົາໄປກະມັນ ຄະແນນວ່າເພິ່ນເຫັນຫັ້ນນະ ມັນກະຫຼິ້ນບໍ່ໄດ້ຄືເກົ່າ ເພາະວ່າມັນບໍ່ມີຣີໂມດພີ່ນ້ອງເນາະ ຣີໂມດຢູ່ນຳນ້ອງປາໄຊ. ກະຈັກຊິວ່າແນວໃດພີ່ນ້ອງ ກະເສຍໃຈເດ້ພີ່ນ້ອງເນາະ ນ້ອງປາໄຊກະເສຍໃຈແຮງ ເພາະວ່າຜູ້ຫຼັກຜູ້ໃຫຍ່ເນາະ ເພິ່ນກະຕັ້ງໃຈສົ່ງມາໃຫ້ ເມາະ ສົ່ງມາໃຫ້ ໃຫ້ເຮົາຫຼິ້ນ ໃຫ້ເຮົາໃຊ້ທຳມາຫາກິນໃນການຖ່າຍຄລິບຖ່າຍທຳ ຍ້ອນວ່າເພິ່ນຢາກໃຫ້ເຮົານີ້ໄດ້ເຫັນມຸມສູງໆ ພີ່ນ້ອງເນາະ ເຫັນມຸມສູງໆ ມຸມງາມໆ ເພິ່ນກໍເລີຍສົ່ງມາໃຫ້ ແຕ່ວ່າກະຊິວ່າແນວໃດພີ່ນ້ອງ ນ້ອງປາໄຊກໍບໍ່ໄດ້ຢາກໃຫ້ມັນເສຍໃດພີ່ນ້ອງເອີຍ ແຕ່ວ່າມັນກະ ມັນເປັນແລ້ວພີ່ນ້ອງເນາະ. ປາໄຊກະເສຍໃຈພີ່ນ້ອງ ເສຍໃຈແຮງເນາະ ແລ້ວກະອີ່ຕົນຜູ້ຫຼັກຜູ້ໃຫຍ່ທີ່ເພິ່ນສົ່ງມາໃຫ້ນ້ອງປາໄຊພີ່ນ້ອງເນາະ. ແຕ່ວ່ານ້ອງປາໄຊກໍສົ່ງບອກເພິ່ນແຫຼະ ສົ່ງບອກທາງ ເພິ່ນກໍໜ້າຈະເປັນລຸ້ນພໍ່ນ້ອງປາໄຊພຸ້ນແຫຼະ ລຸ້ນພໍ່ລຸ້ນລຸງພຸ້ນແຫຼະພີ່ນ້ອງເອີຍເນາະ. ນ້ອງປາໄຊກໍບໍ່ຮູ້ແນວຊິເຮັດພີ່ນ້ອງເອີຍ ຈັກຊິເຮັດແນວໃດ ເພາະວ່າເຮົາກໍບໍ່ຄ່ອຍເກັ່ງເລື່ອງນີ້ປານໃດພີ່ນ້ອງເນາະ. ກະຖາມວ່າຫຼິ້ນເປັນບໍ່ ກະພໍເປັນພີ່ນ້ອງເອີຍ ພໍເປັນ ແຕ່ວ່າບໍ່ເຖິງຂັ້ນວ່າເກັ່ງນັ້ນນີ້ຫັ້ນນະ. ກະຕາມ GPS ກະເບິ່ງຕາມ GPS ນັ້ນນີ້ກະພໍໄດ້ຢູ່. ມື້ທີ່ວ່ານ້ອງປາໄຊເອົາໄປບິນກັບບ່າວບີ້ ມື້ນັ້ນກະເປັນແບບນີ້ແຫຼະພີ່ນ້ອງເນາະ. ນ້ອງປາໄຊບິນໄປປະມານ ມື້ກັບບ່າວບີ້ປະມານ 600 ຫາ 700 ແມັດພຸ້ນໃດພີ່ນ້ອງເອີຍ ຄວາມໄກນະ ຄວາມສູງກໍປະມານ 80-90 ພຸ້ນແຫຼະ ເກືອບ 100 ພຸ້ນແຫຼະ ຄວາມສູງກະ. ແຕ່ວ່າມື້ນັ້ນຍັງກັບມາ ມື້ນະ ກໍທີ່ວ່ານ້ອງປາໄຊຊິບໍ່ໄດ້ກະຕືລືລົ້ນຫຍັງຫັ້ນນະພີ່ນ້ອງ. ຄືມື້ນີ້ ມື້ວານນີ້ກໍຄື ດຽວມັນກໍກັບມາວ່າຊັ້ນເນາະ ແຕ່ວ່າມັນກໍບໍ່ກັບມາພີ່ນ້ອງເອີຍ. ກໍຟັງເບິ່ງເນາະ ບາງເທື່ອມັນຍັງຄ້າງຫຼັງຂອງຫຼັງຄາ ບໍ່ ຄືວ່າ ຄະແນນວ່າພາວະນາຢ່າງດຽວພີ່ນ້ອງເນາະ ຄະແນນວ່າຕົກຢູ່ແຖວເຮືອນຄົນ ກໍຄົນໄດ້ເກັບນີ້ກໍຍັງດີ ຢ້ານມັນຕົກລົງນ້ຳ ຢ້ານມັນຄ້າງຢູ່ຕົ້ນໄມ້ພີ່ນ້ອງເອີຍ. ຈັກຊິວ່າແນວໃດພີ່ນ້ອງເນາະ ມູນຄ່າມັນກະແພງເຕີບແຫຼະພີ່ນ້ອງເນາະ. ຄະແນນວ່ານ້ອງປາໄຊນີ້ຫາເງິນຈັກເດືອນຈັ່ງຊິຊື້ໄດ້ພີ່ນ້ອງເອີຍ. ຜູ້ໃຫຍ່ເພິ່ນຝາກມາໃຫ້ ກໍບໍ່ແມ່ນວ່າຂອງມືໜຶ່ງດອກພີ່ນ້ອງ ເພິ່ນຝາກມາເປັນຂອງທີ່ວ່າເພິ່ນມີຫຼາຍອັນເນາະ ແລ້ວເພິ່ນແບ່ງໃຫ້ນ້ອງປາໄຊມາໃຊ້ພີ່ນ້ອງເອີຍ. ໜ້າຈະເປັນຂອງເພິ່ນໃຊ້ນຳຫັ້ນນະພີ່ນ້ອງເນາະ. ເອົາ ມີແຕ່ວ່າຈັ່ງໃດເນາະ ທາງນ້ອງປາໄຊກໍຕ້ອງຂໍໂທດຂໍອະໄພນຳທາງກັບຕັນ ກໍທາງພໍ່ຫຼາຍໆເດີ ທີ່ທາງພໍ່ຕັ້ງມຸກຕັ້ງໃຈສົ່ງມາໃຫ້ແລ້ວ ແຕ່ວ່າທາງລູກກໍຮັກສາບໍ່ໄດ້ເນາະ. ລູກກະເສຍໃຈ ເສຍໃຈແຮງ ຈັ່ງໃດກໍຂໍໂທດຂໍອະໄພນຳພໍ່ຫຼາຍໆເດີພໍ່ເດີເນາະ. ກະມື້ຄືນນີ້ກໍຈະນອນບໍ່ຫຼັບພຸ້ນແຫຼະພີ່ນ້ອງເນາະ ກະມັນຄຶດຫຼາຍພີ່ນ້ອງເອີຍ ມັນ ເຮົາແບບວ່າເສຍດາຍພີ່ນ້ອງເນາະ. ເຮົາຫຼິ້ນນ້ອງປາໄຊຕາມທີ່ຈື່ໄດ້ກະບໍ່ເກີນຫ້າເທື່ອ ຕັ້ງແຕ່ເພິ່ນຝາກມາໃຫ້ນ້ອງປາໄຊເອົາມາຫຼິ້ນມາລອງເບິ່ງນີ້ນະ ບໍ່ເກີນຫ້າເທື່ອພີ່ນ້ອງເອີຍ. ແຕ່ກະເຮັດໃດມັນເກີດແລ້ວເນາະ ກໍມີແຕ່ວ່າຖ້າຟັງເບິ່ງພີ່ນ້ອງ ຄະແນນວ່າມັນຊິເຫັນພີ່ນ້ອງເນາະ. ນ້ອງປາໄຊກໍປະກາດຫາ ມີແຕ່ວ່າຊິເມືອຊອກຫາເບິ່ງຕື່ມອີກເທື່ອໜຶ່ງພີ່ນ້ອງເນາະ. ໂດຍໆ ໄປ. ແລ້ວຈັ່ງໃດກໍພຸ້ນແຫຼະ ໄປຫາທາງບ່າວນິວເພິ່ນກ່ອນ ເພາະວ່າຕອນນີ້ເພິ່ນຢູ່ທາງໜ້າ ນ້ອງປາໄຊມາລັກເປີດຄລິບຢູ່ທາງຫຼັງ ພີ່ນ້ອງເນາະ. ໄປ ຈ່າຍກໍໄດ້ວະ ຈັກເວົ້າໄປໃດ ຈັກເປັນຫຍັງເດ້ ບາດນີ້ພີ່ນ້ອງເນາະ ຄືບໍ່ຖືກນຶກນ້ອງ ພີ່ນ້ອງ ເອີຍ. ເປັນບໍ່ນີ້ ຈັກ ມັນບໍ່ຮູ້ແມ່ ເປັນບໍ່ແຫຼະ ບໍ່ຮູ້ ເປັນບໍ່ ເປັນບໍ່ແຫຼະ ເປັນຫຍັງເຮີ້ຍ ເກີດຫຍັງຂຶ້ນບາດນີ້ ເປັນບໍ່ເປັນໜີ້ນະ ໂດຍ ໂດຍ ເປັນຫຍັງດຽວນີ້ ໃຜເປັນໜີ້ ໄປຢືມແດ່ ບໍ່ແລ້ວນ້ອງນ້ອຍ ເປັນບໍ່ເປັນໜີ້ ບັດຂ້ອຍຊິຢືມ ບໍ່ໃຫ້ຢືມເນາະ ເອົ້າ ເປັນໜີ້ເດກີ້ນີ້ ໃຜກໍໄດ້ມາ ໃຜໃຈດີຂໍຢືມເງິນແດ່ ແບບວ່າແມ່ບັນບໍ່ຈ່າຍກໍໄດ້ນະ ໂອ້ ບໍ່ມີຕອບເຮົາເນາະ ໃຫ້ແມ່ບັນ ແມ່ເຈົ້າຊື່ບັນເຖາະ ໂທຫາອາຈານກ່ອນເດີ ແລ້ວລູກອີນາຍນີ້ຫັ້ນໃດ ລູກອີນາຍນະເດ້ ນະເດ້ ອູ້ ບາດນີ້ ຕຽມລົດຂ້ອຍບາດນີ້ເນາະ ຝົນກໍຊິມາ ລູກໃຜ ລູກແມ່ບັນບໍ່? ບໍ່ຕ້າເອົາເບີໄປລົງເຊໂນ ເອົາ ພີ່ນ້ອງເອີຍ ຄລິບນີ້ເນາະ ກະ ດຽວເອົາຊ່ວງກ່ອນ ບໍ່ກ່ຽວໂຕນະ ບໍ່ກ່ຽວເລື່ອງຂອງເຈົ້າໂຕນະ ທາງນ້ອງບັດໄຊກໍມີແນວມາເຊີໄພພີ່ນ້ອງເນາະ ຈັກຜູ້ໂຊກດີຊິເປັນໃຜພີ່ນ້ອງເອີຍ ຂ້ອຍ ຂ້ອຍ ບໍ່ວິດນ້ອງນ້ອຍນະ ຂ້ອຍເບິ່ງຄັ້ງແລກ ແມ່ນບໍ່? ແມ່ນລະ ອ່ະ ມາ ໜ້າຈະເປັນຜູ້ຢູ່ເສື້ອຂາວ ບໍ່ແມ່ນຂ້ອຍເນາະ ໜ້າຈະເສື້ອຂາວ ຈັບກ້ອງກ່ອນ ມາ ຂ້ອຍບໍ່ມີຄື ຜູ້ບອກວ່າເຊີໄພຫຍັງ? Power bank Power bank ອັນນີ້ພີ່ນ້ອງເນາະ ຂໍມາຂອບໃຈຫຼາຍເດີ ມີອັນນີ້ ມາຫຍອກພີ່ນ້ອງເອີຍ ນີ້ ຊິມາມອບໂດຣນ ໂດຣນ ສົ່ງຕໍ່ພີ່ນ້ອງເນາະ ໂດຣນໂຕ ໂດຣນໂຕນ້ອຍວ່າຊັ້ນຊະ ທີ່ວ່າເພິ່ນຝາກມາໃຫ້ນ້ອງບັດໄຊໃນເມື່ອກ່ອນພີ່ນ້ອງເນາະ ແລະ ປັດຈຸບັນນີ້ກະບໍ່ແມ່ນຂອງນ້ອງບັດໄຊແລ້ວພີ່ນ້ອງເນາະ ແລະ ນ້ອງບັດໄຊກໍບໍ່ມີຫຼິ້ນແລ້ວຕອນນີ້ ໄປແລ້ວພີ່ນ້ອງເອີຍເນາະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ເສຍດາຍຈ້ອຍໆ ເພາະວ່າມັນ ລະບົບມັນຮົ່ວເດ້ ມັນບໍ່ແມ່ນພື້ນທີ່ວ່າງຄືເຮົາຫຼິ້ນ ຈັ່ງວ່າ ມັນແບບເຮືອນຄົນຫຼາຍ ແຕ່ວ່າຂ້ອຍບິນນະ ຂ້ອຍບິນອອກໄປທົ່ງນາພຸ້ນ ໃຫ້ຂ້ອຍ ເລື່ອນໄປຍາວເລື່ອນໄປ ເສື້ອຂາວ ເປົ່າຍາວກໍຍັງບໍ່ມາເນາະ ເສື້ອຂາວ ອ້າວ ເຈົ້າຄືຮູ້ ຂ້ອຍແຫຼະເສື້ອຂາວ ເຈົ້າຄືຮູ້ ເອົາໄປອັງກິດມາ ພາຍຸກໍຊິມາບາດນີ້ ເບິ່ງ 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 ຂ້ອຍຖອດຈິດເບິ່ງກ່ອນວ່າຊິເປັນຂອງໃຜ ບໍ່ຖອດຈິດກໍຢ່າດອກ ຂອງໃຜແຫຼະ ຮະ ຂອງໃຜ ສະເຫຼີຍຊະພີ່ນ້ອງເນາະ ເພື່ອເປັນການເສຍເວລາພີ່ນ້ອງເອີຍ ມີແຕ່ວ່າອັນນີ້ພີ່ນ້ອງເນາະ ກໍເປັນຂອງນ້ອງນ້ອຍເດີ ໂດຍ ໂດຍ ກໍມາຂອບໃຈຫຼາຍເດີ ມີແຕ່ວ່າຫຼິ້ນກໍລະວັງຫັ້ນແຫຼະເນາະ ຈອຍມາຫາ ເອົາກໍມາຂອບບຸນຂອບຄຸນເພິ່ນຈົບດີ ເພິ່ນຊິເອົາໄປແນວນັ້ນ ໂດຍ ຂໍຂອບໃຈຫຼາຍໆເດີ ອັນນີ້ຂ້ອຍໄດ້ ຂ້ອຍຢາກໄປໄລ່ນຳຂົນນົກ ໄປໄລ່ ບິນທັນນົກ ຢາກບິນທັນນົກ ເຈົ້າກໍຢາກໄດ້ຢູ່ບໍ່? ໂອ້ໂຫ ຮະ ສຸດໃຈແລ້ວໄດ້ອັນນີ້ ສຸດໃຈ ວ້າຍ ນ້ອຍຢາກໄດ້ຢູ່ບໍ່? ເດີ ຈິນຕະນາການບ່າວນິວນີ້ ຄະແນນວ່າມີນີ້ ບ່າວນິວຊິແລ່ນ ແລ່ນນຳກົ້ນນົກ ໄປບິນອັນນັ້ນນະ ຈິນຕະນາການອະໄລ ເອົາໄປບິນນຳກົ້ນນົກ ໂອ້ຍ ເຄີຍແລ່ນບິນນຳກົ້ນນົກເຂົາ ເອົາໄປໄລ່ນົກວ່າ ນີ້ເຫັນບໍ່ຫັ້ນ ເຫັນບໍ່ຫັ້ນ ມັນໄປແລ້ວ ບໍ່ ມື້ ຄັນນ້ອງນ້ອຍໄດ້ ເຈົ້າກໍບິນລົງມາເບິ່ງກ່ອນວ່າອ້າຍມາຫຼືບໍ່ ຄັນມາ ແມ່ນໆ ນັ້ນແຫຼະ ເນາະ ຄັນວ່າເປັນຈິງເປັນຈັງເລີຍ ຄວາມຝັນເລີຍນະ ໃຫ້ນ້ອງນ້ອຍເປັນປະໂຫຍດເດ້ນີ້ເນາະ ແມ່ນແຫຼະ ປະໂຫຍດ ໃຜກໍໂທຫາລາວ ໂທມັກບໍ່ໄດ້ ແມ່ນແຫຼະ ອີກຢ່າງໜຶ່ງກໍເຮົາຊິຖ່າຍແບບ ຖ່າຍບັນຍາກາດຢູ່ນາຫັ້ນເດ້ ຍັງເຫຼືອເອັນສອງເອັນນີ້ເດ້ນີ້ ເບົາບໍ່ ຢາກໃຊ້ຄືໝູ່ເດ້ເນາະ ຄືຂອງບໍ່ຕາ 4-5-6 ລ້ານຄືໝູ່ເນາະ ບໍ່ ຢາກພາຍເບິ່ງເດ້ ເຮົາກໍປຸນ ຂອງໂຕເທົ່າໃດຈ້ະ ເຮົານີ້ ໂອ້ ຟຣີ ຟຣີພີ່ນ້ອງເອີຍ ຂອງຂ້ອຍ ມາຈາກຕ່າງປະເທດຄືກັນໄດ໋ນີ້ຫາ ບໍ່ ມີຮອດຢັນນີ້ ແຕ່ວ່າຍັງມີຮອດຢັນນີ້ ບໍ່ ໂອ້ ຢັນໄປ ຖ່າຍ ຢັນເລີຍ ຖ່າຍມື້ອັນ ຈັກແນວແຫຼະ ມື້ພໍ່ນ້ອງເບວນັ້ນກໍເຕັມຈົນຄໍບິດໄປວ່າ ມື້ອັນຂຶ້ນໄປລ່ອງແຈ້ງກໍຈົນຄໍບ້ຽວວ່າ ບໍ່ ໝານເດ້ ໝານອີ່ຫຼີຊະ ໝານຢູ່ ບໍ່ມີຢັນເດ້ ປ່ຽນປຶບ ຄັນຕອນນີ້ຫາກ ຄັນວ່າໃນນັ້ນມັນກໍບໍ່ມີຄືກັນຕອນນີ້ແລ້ວ ບໍ່ມີ ຄັນວ່າບໍ່ມີ ມີແຕ່ນີ້ແຫຼະ ອ່ະ ແມ່ນ ຂອງຂວັນລາງວັນ 1,500,000 ກີບບໍ່? ໂດຍ. ຊື້ຍັງໄດ້ ຊື້ຍັງພິລຶກແທ້. ໄດ້ໂລດແລ້ວ. ຢາກໄດ້ຢູ່ບໍ່? ເອົາ 300,000. ເບິ່ງນີ້. ໂອ້ ສຸດແລ້ວນີ້ ຂອງຂວັນເລີຍແຫຼະ. ເດ້ ຝາເບື້ອງ. ຄືວ່າເຫັນແຊຢູ່ບໍ່? ລູກແມວ. ແມ່ນ. ຄັນສົມມຸດວ່າເຈົ້າໄດ້ ເຈົ້າຊິເອົາໄປເຮັດຫຍັງ? ຮະ? ຖາມກ່ອນ ຖາມຄວາມຮູ້ສຶກ ຖາມກ່ອນ. ຖ້າໄດ້ບໍ່? ໂດຍ. ເອົາໄວ້ຖ່າຍແລະ ຖ່າຍຄລິບຢູທູບ ແລ້ວກໍແບບເວລາໄປຫຼິ້ນຫັ້ນນະ ຖ່າຍພູ ຖ່າຍຫຍັງຄັກ. ບັນຍາກາດ. ແມ່ນ ເນາະ ຖ່າຍບັນຍາກາດແບບເຮົາສາມາດບິນໄປໄດ້ເດ້. ບິນເຂົ້າໄປແບບໃນພູເລີຍນະ. ຖ່າຍມຸມສູງ. ແມ່ນ ແບບ ຖ່າຍມຸມສູງ ຖ່າຍບໍ່ເຖິງ. ກໍພໍໄດ້ຊ່ອຍ. ແມ່ນ. ໂດຍ. ສົມມຸດວ່າຂ້ອຍຂາຍໃຫ້ ເອົາບໍ່? ບໍ່ມີເງິນຊື້. ຮະ? ບໍ່ມີເງິນຊື້. ເອົາເງິນຂ້ອຍມອບໃຫ້ວານນີ້ເດ້. 2,000. ໂອ້ ຊື້ແລ້ວ. 2,000 ເອົາແລ້ວ 2,000. ເອົານີ້ເລີຍ. ເອົາ 2,000 ບາດໃດ໋. ມີແຕ່ 2,000 ກີບນີ້. ເອົາບໍ່ 2,000 ບາດ? ເອົາ. ຢ່າ ບໍ່ໄດ້ ອັນນີ້ ເຈົ້າໃຫ້ເຮົາເລີຍ. ອ້າວ. ບໍ່ໃຊ່ ມອບໃຫ້ເຮົາເລີຍ. ອັນຄູ່ໃສ່ກັນເລີຍ ແງ່ວໆໃສ່ກັນເລີຍ. ຢ່ານະ. ບໍ່ ຖາມຄວາມຮູ້ສຶກກ່ອນ ຖາມອັນນີ້ກ່ອນ ພີ່ນ້ອງເນາະ. ລາວບີກໍຢາກໄດ້ເນາະ. ໂດຍ. ຂ້ອຍກໍຢາກໄດ້ຄືກັນຕອນນີ້. ຂ້ອຍຢາກເອົາໄປບິນນຳກົ້ນນົກ. ຢາກໄປບິນນຳກົ້ນນົກ. ບໍ່ຢ່າແຫຼະຊະເນາະ ບໍ່ຖາມດອກຂ້ອຍ. ແລ້ວມັນຄືເປັນສີເທົາເລີຍ. ເອົາ ບັດນີ້ ເອົາ ເວົ້າຄວາມເປັນຈິງກໍຢາກເອົາໄປບິນນຳກົ້ນນົກ. ເອົ້າ ແຕ່ຕອນຍັງນ້ອຍພີ່ນ້ອງເອີຍ ຍົນບັງຄັບນະ ຄິດຢາກບິນນຳກົ້ນນົກກະຈິບ ນົກກະຈາບໄດ້ພີ່ນ້ອງເອີຍ. ແຕ່ວ່າຄະແນນວ່າໄດ້ໂຕນີ້ ບະ ຄັກເລີຍແຫຼະ. ມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ. ມັນເຫັນ ຖ່າຍກົ້ນນົກ. ໂອ້ຍ ນິວ. ເອົາ ເວົ້າຈິງໆຈັງໆ ບັດນີ້ພີ່ນ້ອງເນາະ ກໍຄື ບ່າວນິວເດ້. ຮະ? ເອົາບໍ່? ໂອ້ ໃສ່ບາດຖາມຍາຄູໂລດແຫຼະເຈົ້າ. ເອົາ ເວົ້າໂດຍລວມກໍຢາກໄດ້ ຢາກໄດ້ ຄືວ່າຄວາມຝັນຕັ້ງແຕ່ແບບວ່າ ເວົ້າງ່າຍກໍ ຄວາມຝັນໄວເດັກເນາະ. ເຫັນໃນຕຽງຫຼິ້ນຕອນນະ ຂໍຫຼິ້ນຂອງໄອ້ຕຽງ ຕິດໃຈບາດນີ້ ເລີຍວ່າຢາກໄດ້ ຢາກໄດ້ຢູ່ພີ່ນ້ອງເອີຍເນາະ. ແຕ່ກໍຄືຊິບໍ່ຊົງດອກ. ຄັນວ່າຢາກໄດ້ແຫຼະ ຊິໃຫ້ນ້ອງນ້ອຍມອບໃຫ້. ຕ້ອງຂໍນຳນ້ອງນ້ອຍກ່ອນເນາະ. ເຈົ້າຕ້ອງ ເອົາ ຂໍມອບເລີຍບໍ່? ຂໍກໍຂໍນະເນາະເຮີ້ຍ. ເຮີ້ຍ ຂໍແທ້ບໍ່? ຂໍແທ້ ເອົ້າ ເອົ້າ ໃສ່ມາໜ່ອຍແມ່ ເບິ່ງມາໜ່ອຍແມ່. ເບິ່ງ ເບິ່ງ ໃຫ້ກັນນົບເລີຍ ໜີບໍ່ເຮຍ? ເບິ່ງບັດ ລາວອຸດສ່ານົບເນາະ. ໂອ້ຍ ລາວອຸດສ່ານົບ. ໃສ່ຊະດອກນີ້. ໂອ້ຍ ໃສ່ຊະດອກ. ໃສ່ບໍ່ໄດ້ເນາະ. ເອົາເນາະ ແນວໝູ່ນົບມັນກໍຄັກເລີຍ ຢ່າງນີ້ພີ່ນ້ອງເອີຍ. ໂອ້ຍ ເອົາ ໃຫ້ບໍ່ເຮີ້ຍ? ເອົາບໍ່ແຫຼະ? ໂອ້ ນີ້ມື ນ້ອງນ້ອຍໃຫ້ບໍ່? ຮະ? ໃສ່ ເອົານົບລະກິນ ນົບທີ່ບໍ່ເຫັນ. ຖ້າລາວເອົາຄືນໄດ້ປານນີ້ ບໍ່ເຫັນ. ເຫັນບໍ່? ຢ່າງນີ້ຍັງແຫຼະ. ໂຍ່ເນາະ ກໍຂໍເຂົາເນາະ ເຂົາຢາກໄດ້ກໍຕ້ອງເຮັດ. ໃຜຂອງໂຕ ໃຊ້ຊື່ໂຕ. ເອົາບັດປະຊາຊົນມາເລີຍ. ອັນນີ້ຕ້ອງເປັນຂອງນ້ອງນ້ອຍ. ອໍ ແມ່ນບໍ່ເຮີ້ຍ? ເສັດບາດນີ້ ຢ່າໄດ້ຂ້ອຍເວົ້າຕົວໃດວະ. ເຈົ້າຍັງບໍ່ຂອບບຸນຂອບຄຸນເນາະ. ເພິ່ນຍັງບໍ່ຂອບບຸນຂອບຄຸນຊ້ຳ. ບໍ່ເອົາ ນີ້ຂອບໃຈເດີ ບ່າວພະໄຊນີ້. ເອົາມາ ເອົາ ບໍ່ໄດ້ແລ້ວເນາະ. ໄປເກັບເກີບມາກ່ອນ ໄປ. ບໍ່ໄດ້. ເອົາ ພີ່ນ້ອງເອີຍ ຫຍອກພີ່ນ້ອງເນາະ. ເບິ່ງພວກເຂົາຈົນ ເປື້ອນເລີຍຊະເນາະ. ມັນ ອັນນີ້ກໍເປັນຂອງ ນ້ອງນ້ອຍ ຂອງຂວັນ ຂອງຂວັນ ຍ້ອນຫຼັງວັນເກີດເດີ. ວັນເກີດໃຜລ່າສຸດເນາະ? ຂ້ອຍ. ມອບໃຫ້ອ້າຍເພິ່ນຊະ ຂອງອ້າຍເພິ່ນເດີ. ໂອ້ ມອບໃຫ້. ມັນແມ່ນຂອງເຮົາບໍ່? ບໍ່ແມ່ນ. ໂອ້ຍ ຕົວຊິໄປເຮັດຫຍັງໜ້ອຍ ເອົາມາ. ຈະຫຼິ້ນບໍ່ເປັນດອກ. ກະ ບາວິ ຄາລະວະ. ເອົາ ຄັກແລ້ວນີ້. ໂດຍ ຄິວແຕ່ໃບໄມ້ຕິ. ຄິວ ບາບີນະ ແລ່ນເຂົ້າໃບໄມ້. ໂອ້ຍ ຄັກອີ່ຫຼີເນາະ. ໂອ້ ບໍ່ງຳແຕ່ເຫິງແລ້ວ ຢາກຫຼິ້ນຂອງໝູ່ ໝູ່ຢ້ານຂອງໝູ່ເພວະ. ບາດເປັນຂອງເຮົາ ມຶງມາໂລດບາດນີ້. ເມື່ອຍເດ້ ເຮົາໄປຫຼິ້ນ. ອໍ ໃສ່ເຫັນບໍ່ ເຫັນມີນົກລອ ບິນຂຶ້ນເລີຍນະນີ້ ລອງເລີຍວ່າ. ອັນນີ້ ອໍ ພີ່ນ້ອງເອີຍ ກໍເປັນຂອງທາງອັນນັ້ນແຫຼະພີ່ນ້ອງເນາະ ຂອງທາງບ່າວນິວກໍຄືຊິຮູ້ຫັ້ນແຫຼະພີ່ນ້ອງເນາະ. ໂດຍ ເພາະວ່າເພິ່ນກະສົ່ງໂຕໃໝ່ມາໃຫ້ນ້ອງປັດໄຊ ຄືນ້ອງປັດໄຊເວົ້າຫັ້ນແຫຼະ ແລ້ວບັດນີ້ນ້ອງປັດໄຊກໍເຮັດຫາຍຊ້ຳພີ່ນ້ອງເອີຍເນາະ. ກໍບໍ່ຄິດເດ້ພີ່ນ້ອງ ລາວບໍ່ຄິດວ່າມັນຊິຫາຍນະ ເພາະວ່າເພິ່ນກໍບອກວ່າບິນໄປໂລດເນາະ. ໂດຍ. ບິນໃຫ້ສຸດໆ ວ່າຊັ້ນ. ມື້ກັບບ່າວບີຫັ້ນກໍຍັງວ່າ ໂອ້ 10 ປາຍ ຕົກໃຈມື້ນັ້ນກໍເນາະ. ບ່າວບີກໍຈຶ່ງໃຈຫາຍວ່າ ບ່າວບີ ໂອ້ ບິນໄປເນາະ ມັນບໍ່ໄດ້ກັບມາ. ມື້ນັ້ນເຮົາແຮ່ງ 600-700 ພຸ້ນເນາະ. ແມ່ນ ມື້ນັ້ນໄກ 600 700. ອັນນີ້ບິນໄດ້ເທົ່າໃດເຮີ້ຍ? ແຕ່ວ່າມັນໂລ່ງມື້ນັ້ນ. ໂດຍ. ອັນນີ້ກໍໄກຄືກັນ. ມັນກໍຄືໆກັນຫັ້ນແຫຼະ ຢູ່ເຮືອນນະ ກໍມັນກໍ ແຕ່ວ່າກ້ອງຕົວນີ້ໄດ້ແຈ້ງ. ແມ່ນ ເນາະ ທັງກ້ອງຕົວນີ້ແຈ້ງກວ່າ ແລ້ວກໍຕົວນີ້ຊິຫຼິ້ນງ່າຍກວ່າ. ຕົວນັ້ນຫັ້ນມັນກະ ແຕ່ຈັກໄດ້ ເພາະວ່າເຮົາຍັງເຂົ້າບໍ່ເຖິງເດ້. ບ່າວນິວຫັ້ນຢາກໄດ້ແຮງຕອນນະ ໄປສູນ DJI ໄປຖາມດາວນຳເພິ່ນ ເພິ່ນວ່າດາວໄດ້ ແຕ່ວ່າວາງແພງ ກໍເລີຍວ່າບໍ່ໄດ້ ພີ່ນ້ອງເອີຍເນາະ. ເຄີຍໄປຖາມແລ້ວ ຖາມແລ້ວພີ່ນ້ອງເອີຍ ຢາກໄດ້ແຮງ. ກໍຂອບຄຸນຂອບໃຈເດີເນາະ ທາງພໍ່ໃຫຍ່ເພິ່ນ. ຖືວ່າໄດ້ແລ້ວບັດນີ້ເນາະ. ໂດຍ. ເປັນຈິງແລ້ວເນາະ. ໂອ້ ຝັນເປັນຈິງ. ເພາະວ່າຢູ່ນຳນ້ອງປັດໄຊມາກະຈັກເດືອນວະ 4-5 ເດືອນນີ້ແຫຼະ ຄັນຊິຮອດເນາະ. ໂດຍ. ບໍ່ຮອດດອກ ຕົວນີ້ຮະ. ປະມານຍັງບໍ່ຮອດ 5 ເດືອນນະ. ໂດຍ. ຕັ້ງແຕ່ເພິ່ນເອົາມາໃຫ້. ເຮີ້ຍ ຝົນຕົກບັດນີ້. ແຕ່ມັນບິນໄດ້ເຮີ້ຍ ອັນນີ້ບີບຈຶ້ງບໍ່? ກ່ອນບິນທຸກຄັ້ງຕ້ອງເອົາຕົວນີ້ອອກກ່ອນເດີ. ໂອ້ ຂອບເລນກ່ອນ. ນີ້ບໍ່? ແກະເອົານີ້ໄດ້ເຮີ້ຍ. ດຶງອອກເລີຍ. ຂ້ອຍກໍບໍ່ເປັນ ມາຊິ ຢ້ານມັນຫັກ. ຂອງໃໝ່ເດ້. ຂອງໃໝ່. ເກົ່າເຂົ້າໃໝ່ ເຮົາກໍຢ່າມັນ. ເຮົາກໍເອົາຕົວນີ້ອອກກ່ອນ. ເຮົາກໍເປີດຕົວນີ້ ເປີດນີ້ ບີບສອງ ເຈົ້າ ອັນນີ້ໜຶ່ງ ແລ້ວກໍ ເອົາແລ້ວ. ອະທິບາຍກໍບີບຕຶກ ແລ້ວກໍຕຶກໜຶ່ງ. ບໍ່ໄດ້ໃຊ້ໂທລະສັບເດ້. ຖ້າໃຊ້ໂທລະສັບແລ້ວມັນຊິບິນເນາະ. ແບັດຕົວນີ້ກ້ອນນີ້ຊິເບິດແລ້ວ. ບິນບໍ່ແລ້ວ ເອົາກ້ອນໃໝ່ມາ. ມີສາມກ້ອນ. ໃຊ້ນົກ ມີນົກແລ້ວບໍ່? ໄລ່ໄກ່ກໍໄດ້ນະ ເຂົາເຫັນໄກ່ຢູ່. ປ້າ ພີ່ນ້ອງເອີຍເນາະ. ເອົາກ້ອນນີ້ເນາະ. ດຽວ ເປັນໝື່ນບໍ່ໄດ້ເນາະ. ໂດຍ. ໝື່ນປາຍ ໝື່ນກວ່າບາດ. ໃຫ້ໂທລະສັບ ອີຫຍັງມັນເຮີ້ຍ? ໂທລະສັບເຈົ້າຍັງບໍ່ໄດ້ໂຫຼດບໍ່? ໜ້າຈະເປັນ ຜ້າເຊັດ ເບິ່ງ ຜ້າເຊັດກ້ອງ. ສານກັນບູດ ບໍ່ແມ່ນຂອງກິນ. ເອົາເນາະ. ມືດໄຫຼມາ ໄຫຼມາເລີຍ. ໄຫຼມາເລີຍບໍ່? ຕົກແລ້ວ. ບໍ່ ເຈົ້າໄດ້ເມືອນຳຂ້ອຍໂລດນະມື້ນີ້ຫະ. ຊິໄດ້ຫາມລົດຂຶ້ນເທິງນັ້ນ. ເທິງໃຊ້ບາດນີ້ເນາະ. ເທິງຫຼັງລົດ. ມັນຊິບິນໄດ້ ໃບພັດມັນ ຝົນຊິບໍ່ຕົກມາບໍ່ເນາະ? ເອົາ ບໍ່ບິນໄກ ສະບິນໜ້ອຍໜຶ່ງພໍ. ບິນນີ້ແຫຼະ ນີ້ງ່າຍໆ. ຄັນມານີ້ຕົກບໍ່? ໂອ້ ຢ້ານຝົນນີ້ແຫຼະ. ຢ້ານລົມມັນແຮງ ບໍ່ບິນຂຶ້ນເທິງມາແລ້ວ. ຊິນອກມາ. ໂອ້ ໃຫ້ນິວລອງຫຼິ້ນລອງ ເບິ່ງ ໄຫ້ເລີຍບາດນີ້. ເອົາ ເອົາໄດ້ ເບິ່ງໄດ້ ເບິ່ງໄດ້ ເປັນຢູ່ຕິ. ບໍ່ໄດ້ຈັ່ງສອນກັນເຮີ້ຍ. ເອົາ ເບິ່ງເດີ ແລ້ວມັນຈຶ່ງ ເອົາມາຊະ. ບີບຣີໂມດນີ້ເປີດນະ ບີບໜຶ່ງ ແລ້ວກໍຈຶ້ງເດີ. ເຈົ້າ. ເອົາໃໝ່ ກົດຈຶ້ງ. ບໍ່ ອ້າຍບໍ່ເອົາ ບໍ່ໃຫ້ອ້າຍເດີ. ນີ້ ຕົວນີ້ຄືກັນ ບີບບາດໜຶ່ງ ແລ້ວກໍບີບຈຶ້ງ. ເອົາ ຕົວນີ້ກໍແບັດເບິດເດ້. ເອົາ ເອົາເລີຍ. ປ່ຽນອີກ. ຍັງບໍ່ເຕັມ. ໂອ້ຍ ຢາກບິນເດ້ເນາະ. ບໍ່ໄດ້ສາກ. ຢາກບິນເດ້. ລອງເບິ່ງນີ້ ລອງເບິ່ງນີ້. ເພາະວ່າມັນ ຕົວນີ້ມັນບໍ່ອັນຕະລາຍ. ບີບບາດໜຶ່ງໄດ້ແບບໜຶ່ງຈຶ້ງ. ບ້າເຮີ້ຍ ນ້ຳພຸ້ນ. ຊິຮ້ອງຂັດຂອງໄລ່ງົວ. ໃຊ່ວ່າມັນຕົກໃສ່ມືໃຜຜູ້ນັ້ນໄດ້ນະ. ບໍ່ທັນແລ້ວອ້າຍ. ເປັນຂອງເຮົາແລ້ວ. ມາຊ້ຳເນາະ. ມັນຕ້ອງໄດ້ໂຫຼດແອັບຫັ້ນແຫຼະ. ໃບໄມ້ເດ້. ເນາະ. ພີ່ມາຢືນ. ມາ. ເຮີ້ຍ ວາງໃສ່ນີ້ເຮີ້ຍ. ນ້ອຍໆໜຶ່ງກໍເປັນໝື່ນພີ່ນ້ອງ. ກ່ອນບິນທຸກຄັ້ງຕ້ອງໃຫ້ອັນນີ້ມັນຂຶ້ນກ່ອນນີ້ ເປັນຂາວ. ຄັນມັນບໍ່ນັ້ນແລ້ວມັນຊິຂຶ້ນສີແດງ. ຢຽບຕີນກູ. ວິທີສະຕາດກໍແບບໃດກໍໄດ້. ໂອ້ຍ ໃຊ້ໄດ້ແລ້ວບໍ່ນີ້? ແຕ່ເຮົາຢາກນັ້ນເດີ ເນັ້ນມາແບບນີ້ພ້ອມກັນ. ນີ້. ເຮີ້ຍ. ໂອ້ ມັນມີສອງວິທີ. ເອົາອີກບາດໜຶ່ງ ອັນນີ້ປິດ. ສ່ວນເຮົາບໍ່ຢາກເຮັດນະ ຣີໂມດ ໂອເຄ ຈຳໃນນີ້ ກົດຈຶ້ງ. ມັນຂຶ້ນເອງບໍ່? ຕົວນີ້ຊິຂຶ້ນເລີຍ ຕົວນີ້. ວ້າວ ເຮີ້ຍ. ອັນນີ້ເປັນໂໝດອັນນີ້ເນາະ ສຳລັບເຮົາຮຽນກະ ທາງນີ້ນີ້ມັນຊິຂຶ້ນເດີ ໂຕ N ນີ້ ເຢັນ ໂອເຄ ຄັກອີ່ຫຼີ. ໂໝດທຳມະດາ ໂຕ C ນີ້ຊິຊ້າ. ອໍ ໂຕ S ນີ້ໄວ. ອໍ ກ້ອງເຮົາຊິຫງາຍຫຼັງເລີຍ. ໂອ້ ຍັງ ນີ້ ອໍ ຄັກເລີຍ. ໄກໆນີ້ ໂຕນີ້ມັນຊິຫຼິ້ນງ່າຍ. ໂຕນີ້ໄດ້ ເຮີ້ຍ ເຮີ້ຍ ຢ່າໃຫ້ມັນຕົກໃຫ້ໜ້າເດີເຮີ້ຍ. ເຮີ້ຍ ບິນໄປຫານົກເຂົາດ້ວຍ. ເຫັນບໍ່? ຄົນມັນຄືກັນ ເຫັນບໍ່? ຈັບຫາຈຸດ ແມ່ນແຫຼະ. ມັນລົມແຮງ. ແຖວໃດນົກຫຼາຍ. ລົມແຮງ. ລົມແຮງ. ມາແມ່ເຮີ້ຍ ມີຕົກ. ກັບມາແມ່ເຮີ້ຍ. ເນາະ. ຂອງໝູ່ແລ້ວນີ້ເນາະ. ຂອງເຮົາເລີຍເດ້ ບັງຄັບເລີຍເດ້. ບໍ່ໄດ້ເນາະ. ອໍ ຖ້າມັນເສຍຂອງນີ້ບຸເຂົ້າປ່າອີ່ຫຼີເດ້ນະ. ໂອ້ ຍັງໄປຫຼິ້ນຊ້ຳບຸອີ່ຫຼີເດ້ເຮີ້ຍ. ເຫັນຢູ່ນີ້. ເຮີ້ຍ ບິນໄປເຮືອນນ້ອງຟ້າປະ. ເອົາໄວດີເນາະເຮີ້ຍ. ປະມານ 500 ແມັດ. ບໍ່ໃຊ່ເນາະ ນົກກໍບໍ່ມາ. ປະມານ 500-600 ຄັນຊິ ແລ້ວແຕ່ພື້ນທີ່. ສຽງອະດັງຄັກເລີຍ ອີ ໂຕນັ້ນແຮງດັງເນາະ. ແມ່ນ. ໂອ້ຍ ຢາກໃຫ້ນົກເຂົານະມາແທ້ນີ້ ໂອ້ ເພາະເຮັດໄລ່ມັນໄດ້ ພີ່ນ້ອງເອີຍ. ເອີຍ ກົງໄມ້ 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 ໂອ້ຍ ໃຈຫາຍໃຈຄວ່ຳ ເອີຍ. ເອົາໂໝດທຳມະດາກ່ອນ ເອົາ ເອົາມາ ມາ. ເອົາ ໃຊ່ ໄປແນວໃດ ໄປເບື້ອງນີ້ເນາະ ແມ່ນບໍ່? ຂຶ້ນເທິງເບື້ອງນີ້ໄປບໍ່? ໂດຍ. ເອີຍ ເບື້ອງໃດໄປ? ໂອ້ ມັນຊ້າໂພດເຮີ້ຍ. ຊ້າໂພດ ເອົາປານກາງເອົາ. ໄປເລີຍ. ໂອ້ ໂອ້ ພີ່ນ້ອງເອີຍ. ເຮີ້ຍ ໄປເບິ່ງປາຍເຊືອກນະ ບາງທີມີນົກ. ເອີ ເນາະ. ໄປເບິ່ງເດີ. ໃຊ້ອຽວເບິ່ງນີ້ເນາະ. ນີ້ ໝູນກ້ອງລົງ. ມື້ໃດລົມແຮງກໍບິນໄປເນາະ. ເອີ ເດີ ຕຳກົກໄມ້ເດີ. ເອີ ໄດ້ມີນົກອະ ຈັກໂບດວ່າ. ໃຊ່ອ້າຍ. ໂອ້ ແຈ້ງຄັກອີ່ຫຼີເວີຍ. ຕາໄອ້ຕາດີດີ ເນາະ. ແຕ່ວ່າໂຕນັ້ນນະ ຕາມທີ່ນ້ອງບັດໄຊນັ້ນກໍຍັງບໍ່ຮູ້ປານໃດພີ່ນ້ອງເນາະ. ແຕ່ບາງເທື່ອເຮົາຍັງເຂົ້າບໍ່ເຖິງກໍມີ ເນາະ. ກ້ອງໂຕນີ້ແຫຼະແຈ້ງ. ໄປຕາມໄປເລີຍ. ຢ່າໝັ້ນໃຈແລ້ວກັນ. ໃຄຢູ່ ເພິ່ນວ່າມັນບໍ່ອັນຕະລາຍປານໃດ. ບໍ່ອັນຕະລາຍ. ໂອ້ ພີ່ນ້ອງເອີຍ. ແຕ່ວ່າມັນບໍ່ມີອັນນັ້ນເລີຍ ບໍ່ມີເຊັນເຊີ ມີແຕ່ລະມັດລະວັງເອົາ. ອໍ. ບໍ່ ຈັ່ງຄືໂຕໃຫຍ່ນີ້ ມັນບໍ່ຕຳແນ່ນອນແມ່ນບໍ່? ຕຳຄືກັນ ບໍ່ ພີ່ເຮັດເໝືອນເດ້. ມີເຊັນເຊີ. ບລຸ້ມ ເລີຍກິບເປືອປີກຫັກ. ແລະຂ້ອຍ ມາແລ້ວ ມາແລ້ວ. ຖ້າແມ່ນຂ້ອຍໄດ້ ຂ້ອຍຊິຫາຂ້ອຍຕາມພຸ່ມໝອກພຸ່ມໄມ້ຫັ້ນ ໄປຫາເຫັດລະໂງກຖ້າ. ຕາມໜ້າຜາກຕົວເອງນີ້ຕິ. ໃຫ້ປາຕາຫຼິ້ນດູບັດນີ້ຄັບ. ປາຕາ ເອົາ ຢ່າລົກເລີຍ. ເອົາ ໂອ້ຍ ເຫັນບໍ່ຫຼິ້ນກໍຄັກແລ້ວ. ເບິ່ງເດີ ເບິ່ງເດີ ຊິເຮັດສະໂລອອກໄວ້ເດີ ບາຍບາຍເດີ. ເຮັດຈັ່ງໃດ? ບັນທຶກເລີຍ. ບໍ່ບັນທຶກບໍ່ເຮີ້ຍ? ເບິ່ງເດີ ລົງມາກ່ອນ. ຖອຍຫຼັງແດ່ເນາະ ຖອຍຫຼັງແລ້ວຂຶ້ນເນາະ. ເຢ້ ເອີ ບັນທຶກກ່ອນເຮີ້ຍ. ບໍ່ບັນທຶກກໍໄດ້ ມັນ ໂຕບໍ່ເອົາເຂົ້າຄລິບບໍ່? ບໍ່ ບໍ່ ໃຫ້ແບບຮຽນຫຼິ້ນຊື່. ໂອ້ ຄັກເວີຍ ພໍເລີຍນະເຮີ້ຍ. ໃກ້ໆແບບ ເຮີ້ຍ ເຮີ້ຍ. ພໍບໍ່? ມັນຄົງກິນໄດ້ຊະບໍ່? ມັນລົງໄປໄດ້ຕິ? ຮະ? ໄດ້ ໄດ້. ເອົາລົງ ເອົາລົງໄປເບິ່ງເຂົາດູ. ຄ່ອຍໆ ບໍ່ມີນ້ຳນີ້. ໄດ້ ໄດ້ ໄດ້. ບາງທີມີນົກກະຕຸ້ງເດ້ເນາະ ຊອບໄປເບິດເດ້. ເອົາ ຊອບໄປເບິດເດ້ ບາງທີມີນົກກະຕຸ້ງເນາະ ຫາຕວດເດ້. ເຂົ້າເດີ. ເອີ ສຸດແລ້ວບໍ່ນີ້? ເອີ ພໍ ພໍ. ມານັ່ງລົງ ເບິ່ງ ເບິ່ງກໍໄດ້ ແຕ່ວ່າມັນກໍ ໂອ້ ນົກກະຕຸ້ງ ມຶງຢູ່ໃສແລ້ວແຫຼະ? ພໍສຽງມັນໄດ້ອ້າຍ. ສຽງມັນ. ໂອ້ ຄັກວ່າພີ່ນ້ອງ. ເບິ່ງຜູ້ວິວ ວິວ ເບິ່ງຜູ້ມັນຕີທ້າຍ ຕາມນະ. ໂອ້ ໂອ້ ຢາກໄດ້ບາດຂາຍນາກ່ອນບາດ ເນາະ. ເອີຍ ເຮົາກໍຢາກໄດ້ຄືກັນນະ. ເອີ ເອົາລົງແດ່ເຮີ້ຍ. ມີບໍ່ບາດນີ້? ບໍ່ມີແລ້ວບາດນີ້. ເອົາໄໝ? ບໍ່ ບໍ່ລົງຂີ້ດິນກໍໄດ້ ມັນຊິນັ້ນຖືກເສດ. ເອົາໄອ້ຕາ ຂຶ້ນອີກ ເອົາມືຂຶ້ນອີກ. ເຮີ້ຍ ໃຫ້ມັນແກ່ຂະໜົມປະ. ເອີ ຢ່າ ມັນຊິເພ. Landing. Landing ແມ່ນຫວາ? ໂອ້ ເອົາມືມາໃກ້ ເອົາລົງ ບັດເຮົານີ້ບິນໜີເລີຍ. ຄັກອີ່ຫຼີພີ່ນ້ອງເອີຍ. ຄັກເນາະ. ໂອ້ ຂອບອົກຂອບໃຈຫຼາຍເດີພໍ່ເດີເນາະ. ເອີ ຢາກໄດ້ເດ້ນີ້. ຄິດຮອດແລ້ວນີ້ ຄິດຮອດແລ້ວອັນນີ້ເນາະ. ເອົາໃໝ່ດູ ຫຼິ້ນອີກໜ້ອຍໜຶ່ງ. ເອີ ຫຼິ້ນອີກໜ້ອຍໜຶ່ງ. ຈັບ ຈັບ ໃຫ້ບາບີຫຼິ້ນແດ່. ຫາເຫັດລະໂງກເວີຍໄປ. ນັ່ງເດີ ປ້າບັດນີ້. ເອີ ຈັງຫວະເຫັດລະໂງກອອກເດີ. ໂອ້ ຫາບໍ່ນອນປະ. ເສຍຫຼິ້ນແລ້ວມັນແນວນີ້ເນາະພີ່ນ້ອງເນາະ ຕົວໄວໂລດ. ເຮີ້ຍ ກັນໄປເອົາທີ່ເຫັດລະໂງກກ່ອນເດີ. ເດີ ເດີ ໄປ ໄປມາ. ພາບມັນກໍງາມເດ້. ຮູ້ສຶກວ່າມັນງາມກວ່າຕົວນັ້ນ. ໄດ້. ໂອ້ ຄັກອີ່ຫຼີພີ່ນ້ອງ. ຄັກເນາະ. ຄົນໝານເນາະ. ລົມແຮງນີ້ມັນຊິເຕືອນໂລດ. ລົມແຮງມັນອັນນັ້ນບໍ່ໄດ້ບໍ່? ມັນເຕືອນ ມັນກໍໄດ້ຢູ່ ແຕ່ວ່າມັນກໍຊິເປືອງແບັດ. ມັນສາຍເດ້. ໃຊ່. ນີ້ໆ ເຮັດບິນຫຼັງເດີ ເຮັດບິນຫຼັງເດີ. ໃຊ່ ໄປນຳຫຼັງ. ເອີ ເດີ ເຮັດແລ່ນປົບໄດ້. ເອົາໄມ້ຕີ. ສຽງມັນກໍດັງເຕີບເນາະ. ໂອ້ ມັນຄຸມລົມນະ. ດັງຢູ່. ມັນສູ້ເດ້. ບາບີ ເຫັນບໍ່? ຮະ ຢ່າມັນຕົກເດ້. ເອີ ຫຼິ້ນໂລດເຮີ້ຍ. ໂອ້ຍ ປານກະຫຼິ້ນພີ່ນ້ອງເອີຍ. ເຮັດໃຫ້ມັນມີອັນດຽວເລີຍເດ້. ໃຊ້ເຮົາເລີຍດີໃຈ ໝູ່ລະໃຫ້ ໝູ່ບໍ່ຢາກໃຫ້ເຮົາພຽງນີ້. ມັນຄືມາຊ້າແຕ່ວ່າມັນຕ້ານລົມບໍ່? ຕ້ານລົມ. ເອົາມັນລົງມາກ່ອນ. ມັນຄືລົງເລີຍ. ຄືໄປຊ້າ ໄປຊ້າອີ່ຫຼີເວີຍ. ເຈົ້າເຮັດໝວດຫຍັງນີ້? ໄວແລ້ວ ສຸດແລ້ວ. ມັນເປົ່າ ມັນຕ້ານລົມເນາະ. ໄດ້ນຳເຂົາບໍ່ຕ້ານ. ເຮັດນົກຫະ? ອຸ້ຍ ນົກເດ້ ເດ້ ນຳຄົນນົກໄປແດງສຸດ. ມັນແຮງຢ້ານເລີຍ. ໄດ້ຍິນສຽງມັນປົບແຫຼະ. ມັນກໍຢາກເຂົ້າຫ້າງບໍ່ຈັກ. ເຮີ້ຍ ບີ ບີ ຊ່ອງມຶງສ້າງນີ້. ຂ້ອຍບໍ່ຊຽນເດ້ ບໍ່ກ້າ. ບໍ່ ແມງປອຍ. ເອີ ແມງປອຍ. ເອີ ໃຫ້ມາໃສ່ເອົາເຂົ້າໄປ. ແຫຼະ. ເຮີ້ຍ ມັນບໍ່ແມ່ນຂອງເຮົາແລ້ວ ເຮົາກໍບໍ່ກ້າຄືກັນ. ຢ້ານມັນເພ. ເອີ້ນເລີຍນະ. ມັນເພຂອງໝູ່. ເອົາມາເລີຍ ເອົາມາເລີຍນີ້. ໄປໜ້າ. ເຮີ້ຍ ເຮີ້ຍ ນ້ຳເດ້ ເຮີ້ຍ ຢູ່ນະ ເຮີ້ຍ. ເອີ ງ່ຽງຂ້າງມາເລີຍລະ. ເອົາເລີຍບໍ່ນີ້? ເອົາ ມາເຮີ້ຍ ເອົາເຂົ້າໄປໂລດເຈົ້ານະ. ຄ່ອຍຕາມໄປ ຄ່ອຍຕາມ. ແຫຼະ ຮຽນຫຼິ້ນກ່ອນກໍໄດ້. ໄປ ມາ ເອົາປີກກ່ອນນີ້ພີ່ນ້ອງເອີຍ. ມາ ເອົາລົງເລີຍກໍໄດ້ ແລ້ວຈັ່ງວ່າກັນ. ມາ ເອົາເຂົ້າໄປຫາຊ້າງບໍ່? ແມ່ນ. ໄປເລີຍ. ຕຳເສົາເລີຍ. ຕົກແລ້ວຕຳ. ຕົກບໍ່? ສຽງຫຍັງຄືຕິດໆໆ. ແບັດມັນຊິເບິດແລ້ວບໍ່ຈັກ? ເຮັດ ເຮັດ. ໂອ້ ເອົານິ້ວດຶງເຂົ້າເລີຍ. ໄປ ມາ ເອົາລົງມາກ່ອນກໍໄດ້ບັດນີ້ເນາະ. ດຽວ ເອົາລົງບໍ່ເຮີ້ຍ? ໂອ້ຍ ມັນໄວໂພດເຮີ້ຍ. ຢາກ ປັບເອົານີ້. ພໍໄດ້ແລ້ວ ໄດ້ແລ້ວ ພໍດີງາມ. ເອົາລົງໂລດ. ບິນມາໃກ້ໆເຮົາແລ້ວກໍເອົາມືຈັບເອົາເລີຍກໍໄດ້. ບໍ່? ງານຈອດແບບນີ້ກໍຍັງໄດ້ເລີຍໄດ໋ພີ່ນ້ອງເອີຍ. ບັດນີ້ນະ ຈອດ ລົງຈອດແບບມືສະເວວເລີຍ. ມາ ບັດນີ້ມາ ພີ່ນ້ອງເອີຍ. ໂອ້ຍ ຄັກບໍ່ວິ? ຄັກຫັ້ນແຫຼະ. ຣີໂມດກໍສາກບໍ່ເຮີ້ຍ? ສາກເບິດທຸກຢ່າງຫັ້ນແຫຼະເນາະ. ໄປວ່າເບິດເນາະ ສາກເນາະ. ມັນຕ້ອງໄດ້ສາກແຍກບໍ່? ສາກແບັດ. ອັນຕົວໂດຣນບໍ່ສາກ ນີ້ແຫຼະເນາະ. ໂດຍ ໂດຣນເຮົາບໍ່ເບິດບໍ່? ບອດໄວ້ກ່ອນກໍໄດ້ບັດນີ້. ເອີ ເຮົາກໍແຍງຢູ່ກະ ເນາະ. ຈະແຍງ ມັນຝົນຊິຕົກແລ້ວ. ມືດເລີຍກູບັດນີ້. ເອົາໄປຊະ. ໝູ່ກໍຢ່າລືມໂຫຼດແອັບເຮົາເດີ. ແລ້ວຕົກຄ່ອຍໂຫຼດໃຫ້ຫັ້ນແຫຼະ. ມັນໂຫຼດບໍ່ໄດ້ຊ້ຳ. ເທເອົາອອກດູ ເອົາເລີຍ. ໂອ້ ຂອງໃໝ່ເຮັດໃບເລັກໃບໜ້ອຍກໍຢ້ານມັນເພເດ້ເວົ້າ. ເກົ່າເຂົາໃໝ່ເຮົາຕິ. ເກົ່າເຂົາໃໝ່ເຮົາ ຫ້ວຍ. ໂຕ ເອົາ ເລັກນ້ອຍເນາະ ມີແຕ່ວ່າເພິ່ນກໍບອກ ເພິ່ນຝາກມາໃຫ້ຕັ້ງແຕ່ຜູ້ໃດພີ່ນ້ອງເນາະ ແຕ່ວ່າ ໂດຍ ນ້ອງພັດໄຊກໍບໍ່ໄດ້ມີເວລາຄ່ອຍເຈີກັນພີ່ນ້ອງເອີຍ. ໂດຍ ເພາະວ່າກັບມາບ້ານກໍຄືເຫັນພີ່ນ້ອງເອີຍເນາະ ພໍ່ນ້ອງເບວເພິ່ນກໍມາເສຍແດ່ ກໍເລີຍວ່າ ມອບໃຫ້ທາງບ່າວນິວຕໍ່ບັດນີ້ພີ່ນ້ອງເນາະ. ໂດຍ ໂດຍ ໃຫ້ເພິ່ນ ໂດຍ ໃຫ້ເພິ່ນເອົາໄປຫຼິ້ນບິນມຸມງາມໆ ຖ່າຍມຸມງາມໆ ໃຫ້ FC ເບິ່ງເນາະ. ໂດຍ ມັນກໍມີຫຼາຍໂໝດຄືເວົ້າຫັ້ນແຫຼະ ກໍໂໝດອັນນັ້ນກໍມີ ໂໝດໂຕໃຫ້ມັນຖອຍໃຫ້ມັນຫຍັງ ມີແຕ່ໄປສຶກສາຕື່ມກໍໄດ້. ໂດຍ ໂດຍ ເອົາ ມີແຕ່ວ່າໃຫ້ທາງບ່າວນິວຂອບຄຸນ ຂອບຄຸນທາງ ເອີ້ນພໍ່ກໍໄດ້ເນາະ ເພິ່ນກໍ ໂດຍ ໂດຍ ລະດັບລຸ້ນພໍ່ເຮົາພຸ້ນແຫຼະ ພີ່ນ້ອງເອີຍ ເຜື່ອ ພໍ່ແຫຼະ ເພາະວ່າເພິ່ນບຳນານ ແຕ່ວ່າສຳລັບນ້ອງພັດໄຊ ເພິ່ນໃຫ້ເອີ້ນນະ ເພິ່ນໃຫ້ເອີ້ນກັບຕັນ. ຄືວ່າພໍ່ໃຈດີຈາກທາງຝັ່ງໄທກໍໄດ້ເດ້. ຈັ່ງໃດກໍຂໍຂອບໃຈຫຼາຍໆເດີເນາະ ພໍ່ໃຫຍ່ໃຈດີຈາກຝັ່ງໄທເນາະ ທີ່ວ່າມອງເຫັນທາງລູກໆເນາະ ເອົາອຸປະກອນ ເວົ້າງ່າຍໆກໍອຸປະກອນຫາຢູ່ຫາກິນເນາະ ຫຼືວ່າອຸປະກອນນຳຄວາມສະດວກ ຫຼືວ່າຖ່າຍພາບງາມໆໃຫ້ພີ່ນ້ອງໄດ້ເບິ່ງເນາະ. ກະຈັ່ງໃດກະທາງລູກນິວ ແລ້ວກະທີມງານເນາະ ຈັ່ງໃດກະ ໂດຍ ຂໍໃຫ້ພໍ່ຢູ່ດີມີແຮງເດີເນາະ ຂໍໃຫ້ພໍ່ ຢູ່ດີມີແຮງ ເວົ້າບໍ່ອອກພີ່ນ້ອງເອີຍ. ດີໃຈບໍ່? ເລີ່ມດີໃຈພີ່ນ້ອງເອີຍເນາະ ເວົ້າແບບຕົງໆເລີຍແຫຼະວ່າ ໂດຍ ດີໃຈແຮງນະພີ່ນ້ອງເນາະ. ໂດຍ ຈັ່ງໃດກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີເນາະ ສຸກກາຍສະບາຍໃຈເດີພໍ່ເດີ ພ້ອມດ້ວຍຄອບຄົວຂອງພໍ່ເອງເນາະ. ຈັ່ງໃດກໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນເດີ ສາທຸ ຂອບອົກຂອບໃຈຫຼາຍໆພໍ່ເອີຍ. ໂດຍ ແຕ່ນັ້ນແຫຼະເນາະ ກະ ໂດຍ ໄປສຶກສາເບິ່ງ ໂດຍ ກະຊິ ເຮົາບໍ່ມີ ເຮົາກະຊິຂໍຫຼິ້ນນຳໝູ່ແລ້ວບັດນີ້ເນາະ. ແຕ່ຣີໂມດແລ້ວຢູ່ເຮືອນເນາະ ຊິແຍ່ງແຕ່ຣີໂມດນັ້ນແຫຼະ ກະໂຕຫາຍເລີຍຕິ ຣີໂມດກໍບໍ່ໄດ້ແລ້ວ ກະຊິສົ່ງກັບຄືນເພິ່ນພີ່ນ້ອງເນາະ. ກະຟັງເບິ່ງກ່ອນເນາະ ຄັນວ່າມັນບໍ່ເຫັນອີ່ຫຼີກະຊິຖາມເພິ່ນເນາະ ເພາະວ່າຄັນວ່ານັ້ນກະສົ່ງໃຫ້ເພິ່ນ ບາງເທື່ອເພິ່ນໄດ້ໃຊ້ເນາະ ຄືເຮົາປະໄວ້ກະມັນບໍ່ໄດ້ໃຊ້ ໃຊ້ເດ້. ໂດຍ ແຕ່ກະນ້ອງປາໄຊກໍຊິພະຍາຍາມເມືອຫາຄົ້ນຫາອີກກ່ອນພີ່ນ້ອງເອີຍ ບາງເທື່ອມັນເຫັນ ຍັງເຫັນເນາະ ບາງເທື່ອເຮົາ ຍັງ ບາງທີມັນຕົກແຖວນັ້ນເນາະ. ໂດຍ ກໍຊິພະຍາຍາມເບິ່ງ ເສຍດາຍເດ້ພີ່ນ້ອງເນາະ ເພາະວ່າເພິ່ນກະ ໂອ້ ເສຍດາຍແຫຼະ ນ້ອງປາໄຊກໍຈົນນອນບໍ່ຫຼັບມື້ຄືນນີ້ກໍໄດ້ ຈົນຈະໄຫ້ພຸ້ນແຫຼະພີ່ນ້ອງເອີຍ. ກະເພິ່ນອຸດສ່າຕັ້ງໃຈແບບວ່າມອບໃຫ້ເຮົາຫັ້ນນະເນາະ ໂດຍ ຍ້ອນວ່າເພິ່ນຢາກໃຫ້ເຮົາສະດວກສະບາຍໃນການຖ່າຍຄລິບຖ່າຍທຳ ມັນກໍຊ່ອຍໄດ້ຫຼາຍຢູ່ໃດ໋ພີ່ນ້ອງເນາະ ຊ່ອຍໄດ້ຫຼາຍ. ໂດຍ ຄັນແມ່ນວ່າເຮົາບໍ່ມີຄົນຈັບກ້ອງໃຫ້ ເຮົາໃຫ້ມັນຍ່າງຕາມ ຄືນ້ອງປາໄຊເຮັດໃຫ້ເບິ່ງຕອນແຕ່ກີ້ກໍໄດ້ຄືກັນ. ໂດຍ ໃຫ້ຍ່າງຕາມຖ່າຍຄລິບເຮົາກໍໄດ້ເນາະ. ແມ່ນໆ ມັນກະຊ່ອຍໄດ້ຫຼາຍວ່າຊັ້ນຊະ. ໂດຍ ກໍຄັກພີ່ນ້ອງເອີຍ. ໂດຍ ແຕ່ວ່ານ້ອງປາໄຊກໍແບບເຮັດເສຍເນາະ ມັນ ໂອ້ຍ ອີກຢ່າງເຮົາຫຼິ້ນຍັງບໍ່ເກີນຫ້າເທື່ອຊ້ຳພີ່ນ້ອງເອີຍ. ນ້ອງປາໄຊມາຫຼິ້ນກັນໜຶ່ງນຳເທື່ອກັບບ່າວບີ້ ສອງ ສາມ ສາມເທື່ອໜຶ່ງໄດ໋. ໂດຍ ສາມສີ່ເທື່ອໜຶ່ງເສຍພີ່ນ້ອງເອີຍ. ໂອ້ຍ ກໍຈັ່ງວ່າ ບໍ່ຄິດບໍ່ຝັນເລີຍຫັ້ນນະພີ່ນ້ອງ ແບບເອົາມາແລ້ວເສົ້າພີ່ນ້ອງເອີຍ. ເສົ້າ ຂ້ອຍເວົ້າຢູ່ມື້ນັ້ນ ຢ້ານເດ້ຕິ. ໂອ້ ມັນໄປເປັນຕາຕົກໃຈອີ່ຫຼີ ເດ້ ຂ້ອຍເບິ່ງຄລິບຢູ່ວ່າ ແຕ່ວ່າເຮັດໄດ້ຊະ ເພິ່ນບອກແນວນັ້ນເນາະ ເພິ່ນຜູ້ເຈົ້າຂອງເພິ່ນ ຜູ້ທີ່ເພິ່ນເຄີຍໃຊ້ ເພິ່ນກໍບອກ ບໍ່ຕ້ອງຢ້ານ ປີນໄປໃຫ້ມັນສຸດໂລດ. ອັນນີ້ຍັງບໍ່ໄດ້ສຸດຊ້ຳໄດ໋ນະ 200 ແມັດ ມັນຊິວ່າຍັງບໍ່ເຄິ່ງຊ້ຳ. ໂດຍ ແຕ່ວ່າສັນຍານມັນຄືເຫັນນັ້ນແຫຼະ ສັນຍານຕົວນັ້ນເນາະ ມັນຢາກຂາດໆໄປໜ້ອຍ ແບບເຮົາກໍບໍ່ຮູ້ວ່າມັນເປັນນຳຫຍັງ ມັນເປັນນຳຕົວໂດຣນບໍ່ ມັນກໍມີຫຼາຍແບບຫຼາຍລຸ້ນຫັ້ນນະ. ຄືຕົວນີ້ນີ້ ນ້ອງປາໄຊ ອັນບິນຢູ່ໃນໝູ່ບ້ານນະ ເຂົ້າໄປຮອດໃນເຮືອນຜູ້ໃດ. ໂດຍ ເຂົ້າໄປຮອດໃນເຮືອນ ອັນປ້າເຮືອນລຸງ ເຂົ້າໄປເບິດ. ບໍ່ໄດ້ເປັນຫຍັງ ໄປເບິ່ງຫ້ອງນ້ຳເນາະ. ຍັງແຕ່ເຂົ້າເບິ່ງຜູ້ສາວອາບນ້ຳພີ່ນ້ອງ. ແຕ່ວ່າເຂົ້າເຮືອນມົ້ວຊັ້ວກໍບໍ່ໄດ້ ກະ ໄໝເດ້ ເຂົ້າໄປຫຍອກກັນ ອ້າຍຫຍອກຫຍັງຊີ້ນະ ພີ່ນ້ອງ ເຮືອນພີ່ນ້ອງ ພີ່ນ້ອງ ຍາດຕິພີ່ນ້ອງຫັ້ນແຫຼະ ເຮືອນໃກ້ ກະບໍ່ເປັນຫຍັງ. ຕົວນີ້ນີ້ໃຫ້ຈົກບິນແລ້ວກະເຄີຍແລ້ວ ຕ່ຳກໍບໍ່ເປັນຫຍັງຕິ ຕ່ຳກໍບໍ່ເປັນຫຍັງ ແຕ່ກໍບໍ່ຄວນຕ່ຳ. ແຕ່ກໍບໍ່ຄວນຕ່ຳຫັ້ນແຫຼະ ຄະແນນວ່າ ກໍແມ່ນແຫຼະເນາະ. ໂດຍ ຄືເຂົ້າໃບໝອກໃບໄມ້ນີ້ກໍອັນນັ້ນຢູ່ພີ່ນ້ອງເອີຍ. ໂດຍ ມັນກໍຊິມີຫັ້ນແຫຼະເນາະ ຄັນຫຼາຍເທື່ອຫຼາຍທີກໍມີແຕ່ວ່າເວລາບິນກໍຕົວນີ້ແຫຼະ ໂຕສຳຄັນນີ້ ເລນມັນ ຢ້ານມັນບາດມັນຫຍັງຫັ້ນ. ໂດຍ ອັດໄວ້ ອັດໄວ້ ປິດໄວ້ ເພິ່ນວ່າບໍ່ໃຫ້ປະໃສ່ຂີ້ດິນ. ຢ້ານເວລາມັນບິນຂຶ້ນມັນຊິນັ້ນນະ ມໍເຕີມັນບໍ່ ນີ້ ມໍເຕີມັນບໍ່ ຂີ້ຝຸ່ນຊິເຂົ້າໄປໃນນີ້ມັນເນາະ ມໍເຕີມັນ. ໂດຍ ດີໃຈຢູ່ບໍ່? ໂອ້ຍ ກໍຖາມແດ່ບໍ່ນີ້ເຮີ້ຍ. ເນາະ ອ້າວ ກໍຖາມແລ້ວເນາະ ຂະໜາດໝູ່ໄດ້ຕອນນັ້ນເຮົາຍັງດີໃຈນຳວ່າເຮົາຊິໄດ້ຫຼິ້ນນຳເວາະ. ວັນນີ້ເຮົາກໍຊິຂໍຫຼິ້ນນຳໝູ່ຫັ້ນເນາະ. ບໍ່ມີຫຍັງເດ້ເນາະ ບໍ່ໃຫ້ເດີ ບໍ່ໃຫ້ເດີ. ຂໍກໍຂໍເນາະ ຂໍມາແກ່ຂ້ອຍ. ໂອ້ຍ ຫຼອກລົງຕິນີ້. ເອົາ ຄັກແລ້ວພີ່ນ້ອງ. ໂດຍ ໄປ ດຽວຈັ່ງວ່າກັນພີ່ນ້ອງເອີຍ. ສຳລັບຄລິບນີ້ ລຳລາກ່ອນ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ຂອບຄຸນ ຂອບຄຸນທາງພໍ່ລຸງຫຼາຍໆເດີເນາະ ທີ່ສົ່ງມອບຕໍ່ໃຫ້ທາງລູກໆຫຼິ້ນ ແລ້ວກະ ໂດຍ ຄອຍຊັບພອດຢູ່ເບື້ອງຫຼັງຢູ່ຕະຫຼອດມາເນາະ. ໂດຍ ກະດີໃຈພີ່ນ້ອງເອີຍ. ໄປ ສຳລັບຄລິບນີ້ລາກ່ອນ ຜິດພາດປະການໃດ ຂໍໂທດຂໍອະໄພນຳ. ບາຍບາຍ ສະບາຍດີ ພີ່ນ້ອງ.